ຜູ້ບ່າວນີ້ປະມານອາຍຸເທົ່າໃດ ນ້ອງຮັບໄດ້ນະ? ບໍ່ກ່ຽວ. ບໍ່ກ່ຽວເລີຍບໍ່? ຄັນມີອາຍຸຂອງເພິ່ນປະມານ 50 ປີ ມັກນ້ອງນີ້ຊິໄດ້ຢູ່ບໍ່? ໄດ້. ໄດ້ເດ້ພີ່ນ້ອງເອີຍ ງ່າຍໆເລີຍ ໄດ້ເດ້ພີ່ນ້ອງເອີຍ. ນ້ອງເພິ່ນຍັງໂສດຢູ່ເນາະ ຂາດຄົນດູແລຕອນນີ້ກະ ຄັນມີຄົນ ພໍດີກຳລັງຕ້ອງການເລີຍເນາະ ຕ້ອງການບ່າວໂສດມາຢູ່ນຳ. ສົມມຸດວ່າມີບ່າວໄທ ຫຼື ບ່າວລາວມາຮັກນ້ອງນີ້ໄດ້ຢູ່ບໍ່? ໄດ້. ໄດ້ເນາະ ພໍ່ແມ່ບໍ່ຮ້າຍບໍ່? ບໍ່. ໂອ້ ພີ່ນ້ອງເອີຍ ຄັກອີ່ຫຼີໃດ໋ ຄັນວ່າມີຄົນມາມັກນີ້ ມາຢູ່ນຳເພິ່ນເລີຍກໍໄດ້ ເພາະວ່າເພິ່ນກະ ບໍ່ມີຄົນເຮັດວຽກ ບໍ່ມີຄົນເຮັດວຽກເນາະ ຊ່ອຍມີແຕ່ສາມຄົນ. ບ້ານຂອງນ້ອງ ເຮືອນຂອງນ້ອງນີ້ເຮັດ ປູກຢູ່ບໍ່ ມັນຕົ້ນບໍ່? ປີນີ້ບໍ່ໄດ້ປູກ. ອໍ ປີນີ້ກະບໍ່ໄດ້ປູກເນາະ ເພາະວ່າບໍ່ມີຄົນເຮັດ ອອກແຮງກໍມີແຕ່ສາມຄົນນີ້ແຫຼະ. ຄັນມີຜູ້ບ່າວມາຢູ່ນຳນີ້ກະສະບາຍເນາະ ເວລາໄປເຮັດວຽກນຳ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງມື້ນີ້ກະເປັນມື້ສັນ ມື້ນີ້ກະເຮົາກະຊິມາຖ່າຍວິຖີຊີວິດຊົນນະບົດ ເຂດນອກນີ້ເນາະ ຖ່າຍວິຖີຊີວິດສາວໆ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ເອົາ ທັກທາຍສະບາຍດີ ມື້ນີ້ເຮົາກະມາຫານ້ອງແກ້ວຄືເກົ່າເນາະ ເພາະວ່າມື້ນັ້ນເຮົາກະມາຫາແລ້ວ ມື້ນັ້ນກະນ້ອງຢູ່ສາມຄົນ ມື້ນີ້ນ້ອງກະຢູ່ຜູ້ດຽວເນາະ ເຮົາກະມາໄດ້ມາຫຼິ້ນນຳເພິ່ນອີກເນາະ. ຕອນນີ້ກະບັນຍາກາດຍາມແລງໆ ພີ່ນ້ອງ. ເອົາ ສະບາຍດີ ສະບາຍດີ FC ເອົາ ເອົາ ສະບາຍດີ. ໂອ້ ສະບາຍດີ. ເຮັດຫຍັງເນາະມື້ນີ້? ນັ່ງຫຼິ້ນ. ໂອ້ ນັ່ງຫຼິ້ນເນາະ. ເອົາ ກິນເຂົ້າແລ້ວບໍ່? ຍັງ. ນ້ອງແກ້ວມີແຟນແລ້ວບໍ່? ບໍ່ມີ. ເຮົາໄປມື້ນັ້ນກະໂສດຢູ່ເນາະ ມື້ນີ້ກໍຍັງໂສດຢູ່ບໍ່? ໂສດຄືເກົ່າ. ໂອ້ ຍັງບໍ່ມີຄົນ. ຢາກຮູ້ວ່າອາຍຸຂອງນ້ອງນີ້ ປີນີ້ເທົ່າໃດ? 18. ໂອ້ 18 ເນາະ ເຮົາລືມແລ້ວ ມື້ນັ້ນເຮົາກະໄດ້ຖ່າຍແລ້ວ ເຮົາຖາມແລ້ວ ແຕ່ວ່າເຮົາລືມ. ຢາກຮູ້ວ່ານ້ອງຢາກໄດ້ຄ່າດອງເທົ່າໃດ ຄັນວ່າມີຄົນມັກນ້ອງນະ? 15 ລ້ານ. ໂອ້ 15 ລ້ານ ພີ່ນ້ອງ ຫຼາຍຄົນເຂົາເຈົ້າກໍມັກເອົາ 15 ລ້ານ. 15 ລ້ານສຳລັບເຂດນອກເຮົາກະຖືວ່າຫຼາຍເນາະ ແຕ່ວ່າສຳລັບຄົນຮັ່ງມີຢູ່ໃນເມືອງຫັ້ນກະບໍ່ຫຼາຍປານໃດ. ຢາກຮູ້ວ່າແຕ່ລະຄືນຫັ້ນມີຢູ່ບໍ່ຜູ້ບ່າວມາລົມນ້ອງນະ? ບໍ່ມີ. ບໍ່ມີເນາະ. ໂອ້ ນ້ອງກໍຍັງໂສດຢູ່ພີ່ນ້ອງເອີຍ ຂາດຜູ້ບ່າວລົມນຳ. ອໍ ເປັນຫຍັງຄືບໍ່ມີບໍ? ຍັງບໍ່ຢາກໄດ້ ຫຼືວ່າບໍ່ມີໃຜມາມັກ ຫຼືວ່າມາເອົາ? ບໍ່ມີໃຜມັກ. ອໍ ບໍ່ມີໃຜມັກພີ່ນ້ອງເອີຍ. ນ້ອງແກ້ວສາວລາວ ຍັງໂສດຢູ່ເດີພີ່ນ້ອງ. ອ້າວ ສົນໃຈກະ ທັກມາເດີ ທັກມາເລີຍພີ່ນ້ອງເອີຍ. ເຟສເພິ່ນກະ ເຮົາກະຊິວາງໃນຄລິບເລີຍເນາະ ເພາະວ່າມື້ນີ້ເຮົາກະຍັງບໍ່ໄດ້ເຫັນໂທລະສັບນ້ອງຢູ່ ຍັງສ້າງຢູ່. ມື້ນີ້ກະຢູ່ຄົນດຽວຄືເກົ່າບໍ? ໂດຍ. ອໍ ພີ່ນ້ອງເອີຍ ເພິ່ນກະຢູ່ຜູ້ດຽວເນາະ. ນ້ອງຊາຍຂອງເພິ່ນກະໄປຫຼິ້ນແລ້ວ ໄປເລາະຫຼິ້ນຕາມບ້ານນີ້ແຫຼະ. ສ່ວນເອື້ອຍຂອງເພິ່ນກະເອົາຜົວເບິດແລ້ວສອງຄົນເນາະ. ສາມ. ສາມ. ອໍ ສາມອີ່ຫຼີເນາະ ສາມຄົນ. ພໍ່ຂອງເພິ່ນກະໄປວຽກ ສ່ວນແມ່ຂອງເພິ່ນກະເສຍແລ້ວພີ່ນ້ອງເອີຍ. ເຮົາກະໜ້າສົງສານອີ່ຫຼີ. ຕອນນີ້ຕ້ອງການຢູ່ບໍ່ບ່າວ? ຄັນວ່າມີຄົນມັກ ຕ້ອງການຢູ່. ຢາກໄດ້ເນາະ. ຄັນມັກ ຄັນເຂົາຢາກໄດ້ນີ້ ເອົາເມືອ ຫຼືວ່າໃຫ້ມາອາສາຢູ່ນີ້ເລີຍ? ຖ້າເຂົາ ຄັນມີຄົນມາມັກນ້ອງນີ້ ໃຫ້ເພິ່ນນັ້ນໄປອາສາບໍ່ ຫຼືວ່າໄປຢູ່ນຳເພິ່ນກໍໄດ້? ແບບໃດກໍໄດ້. ອໍ ແບບໃດກໍໄດ້ພີ່ນ້ອງເອີຍ. ຄັນວ່າຊິມາອາສາກໍໄດ້ເນາະ ເພາະວ່າເພິ່ນກະ ພໍ່ຂອງເພິ່ນກະຊິເຖົ້າໆແລ້ວເນາະ ສ່ວນແມ່ຂອງເພິ່ນກະເສຍ ມີແຕ່ລາວກັບນ້ອງນີ້ແຫຼະຍັງເຮັດວຽກຢູ່ ຍັງເຮັດວຽກໄດ້ຢູ່. ຖ້າມີຜູ້ບ່າວສົນໃຈກະທັກຫາທາງເຟສເພິ່ນເລີຍເນາະ. ສົມມຸດວ່າມີບ່າວໄທ ຫຼື ບ່າວລາວມາຮັກນ້ອງນີ້ໄດ້ຢູ່ບໍ່? ໄດ້. ໄດ້ເນາະ. ພໍ່ແມ່ບໍ່ຮ້າຍບໍ່? ບໍ່. ໂອ້ ພີ່ນ້ອງເອີຍ ຄັກອີ່ຫຼີໃດ໋ ຄັນວ່າມີຄົນມາມັກນີ້ ມາຢູ່ນຳເພິ່ນເລີຍກໍໄດ້ ເພາະວ່າເພິ່ນກະ ບໍ່ມີ ບໍ່ມີຄົນເຮັດວຽກເນາະ ຊ່ອຍມີແຕ່ສາມຄົນ. ບ້ານຂອງນ້ອງ ເຮືອນຂອງນ້ອງນີ້ເຮັດ ປູກຢູ່ບໍ່ ມັນຕົ້ນບໍ່? ປີນີ້ບໍ່ໄດ້ປູກ. ອໍ ປີນີ້ກະບໍ່ໄດ້ປູກເນາະ ເພາະວ່າບໍ່ມີຄົນເຮັດ ອອກແຮງກໍມີແຕ່ສາມຄົນນີ້ແຫຼະ. ຄັນມີຜູ້ບ່າວມາຢູ່ນຳນີ້ກະສະບາຍເນາະ ເວລາໄປເຮັດວຽກນຳ. ຜູ້ບ່າວນີ້ປະມານອາຍຸເທົ່າໃດ ນ້ອງຮັບໄດ້ນະ? ບໍ່ກ່ຽວ. ບໍ່ກ່ຽວເລີຍບໍ່? ຄັນມີອາຍຸຂອງເພິ່ນປະມານ 50 ປີ ມັກນ້ອງນີ້ຊິໄດ້ຢູ່ບໍ່? ໄດ້. ໄດ້ເດ້ພີ່ນ້ອງເອີຍ ງ່າຍໆເລີຍ ໄດ້ເດ້ພີ່ນ້ອງເອີຍ. ນ້ອງເພິ່ນຍັງໂສດຢູ່ເນາະ ຂາດຄົນດູແລຕອນນີ້ກະ ຄັນມີຄົນ ພໍດີກຳລັງຕ້ອງການເລີຍເນາະ ຕ້ອງການບ່າວໂສດມາຢູ່ນຳ. ເພິ່ນກະໂສດມາຫຼາຍປີຢູ່ພີ່ນ້ອງເອີຍ. ອາຍຸຂອງເພິ່ນກະ 18 ປີ ປີນີ້ແຫຼະ ພໍດີເອົາຜົວ ແຕ່ວ່າຍັງບໍ່ມີຄົນມັກ ກໍເລີຍໂສດຢູ່ຂ້າງບ້ານນີ້ແຫຼະ. ເຂດເຮົານີ້ ຄັນເວລາເຂົາເຈົ້າເອົາຜົວ ບາງຄົນກໍເອົາແຕ່ 13 14 ປີ ແຕ່ຕອນນີ້ເພິ່ນກະ 18 ປີ ແຕ່ຍັງບໍ່ໄດ້ຜົວເນາະ. ຄັນວ່າຮອດ 20 ປີນີ້ແຫຼະ 20 ປາຍປີ ເຂົາວ່າເຖົ້າແລ້ວພີ່ນ້ອງເອີຍ. ແຕ່ວ່າຄັນເຂດເມືອງນີ້ກະຍັງໜຸ່ມໆ ຍັງໄວລຸ້ນຢູ່. ແຕ່ວ່າເຂດນອກເຮົາກະເພິ່ນວ່າເຖົ້າແລ້ວ ອາຍຸສ່ຳນີ້. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ. ເອົາ ບາຍບາຍ FC ແດ່. ເອົາ ເຈີກັນຄລິບໜ້າພີ່ນ້ອງເອີຍ. ເອົາ ເຮົາກະຊິລາເມືອບ້ານຄືກັນເນາະ. ໃຫ້ເພິ່ນໄດ້ຜົວໄວໆເດີພີ່ນ້ອງ ໃຫ້ມີຄົນມາມັກ. ເພິ່ນກະຂາດເຂີນຫຼາຍຢ່າງ. ເອົາ ບາຍບາຍ.